ຮັລໂຫຼ ມື້ນີ້ຈະພາມາເຮັດແຈ່ວສຸກີ້ສູດທິດນ້ອຍ. ຂັ້ນຕອນທຳອິດໃສ່ນ້ຳມັນ. ຫຼັງຈາກນັ້ນໃສ່ໝາກເຜັດນ້ຳໜ້າເຂົ້າປຸ້ນ ແລ້ວກໍຄົນໆໆໆ. ເມື່ອຄົນເຂົ້າກັນແລ້ວ ຂັ້ນຕອນຕໍ່ໄປໃສ່ໝາກຖົ່ວດິນ ແລ້ວຄົນໃຫ້ເຂົ້າກັນໜ້ອຍໜຶ່ງ. ຫຼັງຈາກນັ້ນໃສ່ກະທຽມຈຽວ ແລ້ວກະຄົນໜ້ອຍໜຶ່ງ ແລ້ວກະເຕີມນ້ຳ. ພະຍາຍາມເຕີມນ້ຳ ຖ້າຮູ້ວ່າມັນແຂນ. ເທນ້ຳ ພະຍາຍາມຄົນແດ່ເດີ ບໍ່ໃຫ້ມັນດັນໝໍ້. ເຮັດໄຟອ່ອນໆ ແລ້ວພະຍາຍາມເຕີມນ້ຳ ແລ້ວໃສ່ນ້ຳຕານ, ແປ້ງນົວ, ເກືອ, ນ້ຳປາໜ້ອຍໜຶ່ງໃຫ້ມັນຫອມ ແລ້ວຄົນໆໆ ຕື່ມນ້ຳ ຖ້າຮູ້ສຶກວ່າມັນແຂນຢູ່. ແລ້ວໆ ລອງຊິມ ໃຜມັກລົດຊາດແບບໃດປຸງຕາມໃຈເລີຍເດີ. ສີເປັນຕາແຊບແລ້ວ. ສູດນີ້ແມ່ນສູດບໍ່ໃສ່ເຕົ້າຈ້ຽວ. ຫຼັງຈາກສຸກແລ້ວ ເຮົາກໍໄປດາດຊີ້ນ ມາຈ້ຳແຈ່ວສຸກີ້ເລີຍ.